ພໍ່ແມ່ປະຊາຊົນພີ່ນ້ອງຊາວລາວໃຕ້ແຕກຕື່ນກັນອີກຄັ້ງ ໃນເມື່ອຍົນຂົນສົ່ງທາງການທະຫານ C-17 ລຳໃຫຍ່ທີ່ສຸດໃນໂລກ ບິນວ່ອນລົງມາຈອດທີ່ສະໜາມບິນປາກເຊ ພ້ອມຂົນອຸປະກອນຊະນິດໜຶ່ງ ບໍ່ຮູ້ວ່າເອົາມາເຮັດຫຍັງ ເອົາມາລົງທີ່ປະເທດລາວ ທ່າມກາງສົງຄາມທີ່ມັນເກີດຂຶ້ນຢູ່ທີ່ອ່າວອາຣັບ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ມີຂໍ້ມູນຂ່າວສານ ເຫັນຄລິບແຊກັນວ່ອນທົ່ວໂລກໂຊຊຽວ ໂດຍສະເພາະທາງຕໍ່ໆ ຫຼາຍຊ່ອງ ຫຼາຍເພຈ ພາກັນເອົາມາລົງ, ຫຼາຍຄົນກໍເອົາໄປທຳຄລິບເຮັດຂ່າວກັນອຶກກະທຶກຄຶກໂຄມ. ເມື່ອປະມານ 3-4 ວັນທີ່ຜ່ານມານີ້ ປາກົດວ່າມີຍົນລຳໃຫຍ່ລຳຍັກ ເຊິ່ງປົກກະຕິແລ້ວຍົນລຳໃຫຍ່ໆແບບນີ້ບໍ່ຄ່ອຍຈະມາລົງຜືນແຜ່ນດິນລາວປານໃດ. ຢູ່ໃນໂລກນີ້ມີຍົນລຳໃຫຍ່ໆແບບນີ້ກໍບໍ່ມີເທົ່າໃດປະເທດ, ຄັນບໍ່ແມ່ນເມກາກໍຣັດເຊຍ ແລ້ວກໍຈີນ. ແລ້ວຈຸດປະສົງການມາຄັ້ງນີ້ມາເພື່ອຫຍັງ? ດ້ວຍຈຸດປະສົງອັນໃດ? ທ່າມກາງກະແສສົງຄາມທີ່ຣັດເຊຍກັບອິດສະຣາເອວເປີດສາກເນາະ, ເປີດສາກຕໍ່ສູ້ກັບອີຣານ. ກະແສສົງຄາມເຮັດໃຫ້ເກີດຜົນກະທົບຫຼາຍສິ່ງຫຼາຍຢ່າງ, ບໍ່ວ່າຈະເລື່ອງນ້ຳມັນຂາດແຄນ, ນ້ຳມັນຂຶ້ນລາຄາ, ທັງລາວທັງໄທພາກັນເດືອດຮ້ອນ ອຶກກະທຶກຄຶກໂຄມ. ແລ້ວສາມບໍ່ສີ່ ມີເຄື່ອງບິນຂົນສົ່ງທາງການທະຫານຂອງມະຫາອຳນາດຈາກເມກາ ແລ່ນລົງສະໜາມບິນປາກເຊ, ແລ້ວກະມີຄົນຢູ່ໃນຫັ້ນປະມານ ໂອ້ຍ 40-50 ຄົນນີ້ລົງມານະ, ແລ້ວກໍເປີດທ້າຍຍົນ ມີລົດໂຟກລິບ ເຂົ້າໄປຍົກເອົາເຄື່ອງຂອງມາລຽງກັນຢູ່ທ້າຍຍົນລຳດັ່ງກ່າວ, ຈຶ່ງເຮັດໃຫ້ປະຊາຊົນລາວກໍຕັ້ງຄຳຖາມຫຼາຍສິ່ງຫຼາຍຢ່າງ. ມັນເກີດອີ່ຫຍັງຂຶ້ນກັບອາຊີເຮົາ? ຫຼືວ່າສິ່ງທີ່ເຂົາເຂົ້າມານັ້ນ ເຂົ້າມາຊ່ວຍເຫຼືອເຮົາບໍ່ ທາງດ້ານໃດ? ຍົນແບບນີ້ບໍ່ແມ່ນວ່າບໍ່ເຄີຍລົງສະໜາມບິນປາກເຊ. ໃນເມື່ອປະມານ 2-3 ເດືອນທີ່ຜ່ານມາກໍມາລົງຄັ້ງໜຶ່ງແລ້ວ. ແລ້ວຄັ້ງນີ້ຖືວ່າເປັນຄັ້ງທີສອງ ໃນຮອບໃກ້ຊິດກັນ, ທ່ານຜູ້ຊົມ FC ແຟນຄລັບ. ຢາກໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນ, ຊົມເຄື່ອງບິນລຳໃຫຍ່ທີ່ສຸດໃນໂລກມັນແລ່ນລົງສະໜາມບິນປາກເຊ, ແລ້ວສັງເກດພ້ອມໆກັນວ່າເຂົາຂົນອີ່ຫຍັງມາ, ມາຈຸດປະສົງອີ່ຫຍັງ. ຄັນວ່າຊິມາຊ່ວຍເຫຼືອທາງດ້ານການທະຫານ ຄົງເປັນໄປບໍ່ໄດ້, ເພາະລາວກັບເມກາບໍ່ໄດ້ມີສົນທິສັນຍາລະຫວ່າງຝຶກຊ້ອມຮ່ວມກັນທາງດ້ານການທະຫານ, ບໍ່ໄດ້ມີການຮ່ວມໄມ້ຮ່ວມມືນຳກັນທາງດ້ານການທະຫານ. ແລ້ວສິ່ງທີ່ເຂົາຂົນມານັ້ນ ມັນແມ່ນອີ່ຫຍັງ? ຊົມແລ້ວພໍ້ກັນໃນຊ່ວງຕໍ່ໄປ. ຫຼາຍເນາະ ໄປມັນໄກນະ. ບໍ່ແຫຼະ ຍ້ອນນີ້ມັນເປັນຍ້ອນເຮັດທັບໃສ່ລຳລຽບເດ້ ມັນໂລ່ງແຮງ. ເບິ່ງເນາະ, ຕາມທີ່ຂ້ອຍສັງເກດເບິ່ງກໍຄື ສິ່ງທີ່ເຂົາເຈົ້າຂົນມານັ້ນໜ້າຈະເປັນເຄື່ອງມືເນາະ, ເຄື່ອງມືທີ່ຄົ້ນຫາເນາະ ລະເບີດທີ່ຍັງບໍ່ທັນແຕກ. ເພາະວ່າເມກາເປັນຜູ້ນຳລະເບີດມາຖິ້ມໃສ່ປະເທດລາວໃນຊ່ວງສົງຄາມໂລກຄັ້ງທີ 2 ປະມານ 3 ລ້ານກວ່າໂຕນ. ນັບຕັ້ງແຕ່ມື້ນັ້ນຈົນມາຮອດມື້ນີ້ ທັງລັດຖະບານວໍຊິງຕັນ ທັງລັດຖະບານເມກາ ກະມີການ ເຂົາເອີ້ນວ່າຫຍັງເກາະ ລັກສະນະຄືໃຊ້ໜີ້ສົງຄາມແມ, ບໍ່ວ່າຈະສົມທົບເງິນຄຳກຳແກ້ວມອບໃຫ້ທາງລັດຖະບານລາວເອົາມາຈັດການເອງ ຫຼືວ່າຈະເປັນການສົ່ງອາວຸດຍຸດໂທປະກອນ, ສົ່ງເຄື່ອງມືໄຮເທັກຄົ້ນຫາລະເບີດທີ່ຍັງບໍ່ທັນແຕກ, ແລ້ວກະສົ່ງຊ່ຽວຊານມາເຮັດວຽກເກັບກູ້ກອບກູ້ເນາະ ເອົາລະເບີດທີ່ຍັງບໍ່ທັນແຕກ. ແລ້ວອີກສິ່ງໜຶ່ງທີ່ສຳຄັນນັ້ນກໍຄື ມາຄົ້ນຫາເນາະ ຄົ້ນຫາຮ່າງ ຫຼືວ່າເຖົ້າກະດູກໄຮ້ວິນຍານຂອງທະຫານສະຫະລັດເມກາເນາະ ທີ່ມາທຳສົງຄາມ ທີ່ມາຫາຍສາບສູນຢູ່ທີ່ປະເທດລາວຂອງພວກເຮົາ ຕັ້ງແຕ່ສະໄໝສົງຄາມເຢັນ ຫຼືວ່າສົງຄາມລັບທີ່ມັນເກີດຂຶ້ນຢູ່ໃນລາວນັ້ນເອງ ທ່ານຜູ້ຊົມເນາະ. ໜ້າຈະມີສອງຢ່າງນີ້ແຫຼະ ເພາະວ່າເຫັນຂ່າວແວ່ວໆມື້ວານນີ້ ຄືວ່າເຫັນທັງສະຖານທູດເມກາ ທັງອັນນ່າ ທຳນຽບຂາວ ສົ່ງຄົນສົ່ງຕົວແທນມາຊ່ວຍລາວເຮົາເກັບກູ້ລະເບີດ ກໍເຫັນພາບຄ່າວໆເລັດລອດອອກມາຢູ່ ໜ້າຈະເປັນສອງເລື່ອງນີ້ແຫຼະ ທ່ານຜູ້ຊົມ FC ແຟນຄລັບ. ສຳລັບຄລິບນີ້ກໍຝາກຝັງເອົາໄວ້ສ່ຳນີ້. ທຸກຄົນເຫັນແລ້ວມີຄຳຄິດຄຳເຫັນແນວໃດຕໍ່ຍົນ 47 ຂອງສະຫະລັດເມກາມາລົງຄັ້ງນີ້ ກໍສາມາດແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.